ສະບາຍດີພີ່ນ້ອງ ສະບາຍດີ. ມື້ນີ້ພົບກັບແມ່ນ້ອງນ້ຳຕອນເຊົ້າໆເນາະ. ຕອນນີ້ກະເວລາ 3 ໂມງເຄິ່ງເນາະ. ພາກັນຕື່ນເຊົ້າໆມາເຮັດວຽກພີ່ນ້ອງເອີຍ. ຕອນນີ້ແມ່ນ້ອງນ້ຳຢູ່ຫຼັກ 20 ເນາະ ເພາະວ່າພີ່ນ້ອງເນາະ ນ້າສາວເພິ່ນເຮັດຮັບໃພ້ ຮັບໃພ້ມາແຕ່ວຽງຈັນພຸ້ນແຫຼະພີ່ນ້ອງ. ກໍພາກັນເຮັດກິນແຕ່ເດິກແຕ່ເຊົ້າເນາະມື້ນີ້ເນາະ. ຕອນປະມານ 10 ໂມງເພິ່ນຈັ່ງຊິຜູກແຂນເນາະ. ດຽວມາເບິ່ງເນາະ ບັນຍາກາດຕອນເຊົ້າໆ ພວກເຮົາເຮັດຫຍັງແດ່ເນາະ. ມື້ນີ້ກໍອາກາດໜາວເຢັນ ຝົນຕົກອີກແລ້ວພີ່ນ້ອງເອີຍ ໜາວແທ້ໜາວວ່າ. ພາກັນເຮັດແມ່ນຫຍັງອັນນີ້ ຫົວຕາວເນາະ ຫົວຕາວ ຫົວຄໍເນາະ ຫົວເຂົ່າກັນນີ້ລະໂອນ ໂຊຂາຂາວ ເຂົາອັນນັ້ນເດ້ ເຂົາໄປເອົາຢູ່ບ້ານຜູ້ເມຍເກົ່າ ຫົວ ພາກັນຊອຍ ຕື່ນຕັ້ງແຕ່ 2 ໂມງເຄິ່ງ 2 ໂມງເຄິ່ງບໍ່ ຕື່ນມື້ເຊົ້ານີ້. ມື້ຄືນນີ້ມາ ມື້ຄືນນີ້ເດ້ ຢູ່ທາງພີ້ຊິແກງຫົວຄໍຫົວຕາວ. ເອີ ຈະມາຊ່ອຍໄອ້ ຫົວໃຫຍ່ໆເນາະ ເທົ່ານັ້ນ ຫົວຄໍ. ອັນນີ້ກໍຊິເປັນໄຮ່ເຂົ້າ ໜຶ້ງເຂົ້າ ໜຶ້ງເຂົ້າແຕ່ເຊົ້າພີ່ນ້ອງເອີຍ ສາມເຕົາ ສີ່ເຕົາ ສີ່ເຕົາ. ກຽມງານເນາະ ກຽມງານ. ມາເບິ່ງທາງພີ້ກ່ອນ ຕື່ນຈັກຄົນລະນີ້ເນາະ. ຊອຍຜັກຫອມບໍ່ວັນນີ້? ເອີ ຊອຍຜັກຫອມພີ່ນ້ອງເອີຍ. ເຂົ້າເຮົາຍັງຫຼາຍຢູ່ເນາະ ຫາກະໜຶ້ງສຸກສອງໄຮ່. ຊອຍບໍ່ບັດນີ້? ເອີຍ ສະບາຍດີ. ອັນນີ້ກໍລູກສາວຫຼ້າໄດ໋ ລູກສາວຫຼ້າ ກຽມຊິ ຊາມລະສາມບໍ່? ຊອຍກະລົດພີ່ນ້ອງ ແຊ່ເຫັດ ຈັກຖົງນີ້ເຈົ້າ? ຫົກຖົງ ເອົາມາເບິດແປດຖົງ ແຕ່ວ່າບໍ່ຕ້ອງເທີ ອັນນີ້ລ້າງລະ ລ້າງລະໄດ໋ຫົວກະລົດຫັ້ນ. ອັນນີ້ລ້າງໝົດແລ້ວນະ ລ້າງໝົດແລ້ວ ມັນຍັງບໍ່ລ້າງ ລ້າງແລ້ວ ນີ້ໝົດແລ້ວ ເອື້ອຍນີ້ລ້າງມື້ຄືນນີ້ ກະລ້າງເມື່ອກີ້ນີ້ ມີແຕ່ແຊ່ເຫັດ ສາມກໍໄດ້ບໍ່ຕຸ ພໍບໍ່? ໝົດບໍ່? ໝົດຢູ່ຕິ ບໍ່ໝົດຕິ ສາມ ໃສ່ສອງຖົງເອົາບໍ່? ມັນເນີຂຶ້ນ ມັນໄຂ່ຂຶ້ນໄດ໋ ເຫັດນີ້ເນາະ. ເອົາມີດມາດູ. ເຂົ້າ ແພັກເຂົ້າໄວ້ພີ່ນ້ອງເອີຍ. ດຽວໄປເບິ່ງທາງນອກເຮັດຫຍັງອີກ ຊອຍຫອມ. ສະບາຍດີຈ້າ ມີແຕ່ຜູ້ສາວນ້ອຍເນາະ ຜູ້ສາວນ້ອຍຊອຍຫອມ. ຍາມມີວຽກມີງານກໍອາໄສລູກຫຼານອ້າຍນ້ອງນີ້ລະພີ່ນ້ອງເອີຍ ມາຊ່ອຍກັນ. ດຽວຈັກໜ້ອຍເດີ ຊິມາຊອຍ ຊອຍ ຊອຍກະລົດ ໃສ່ຍຳຫວາ? ໃສ່ຍຳ ຍຳໜັງ ເອີ ຍຳຍໍເນາະ ຍຳຍໍ ຍຳຍໍ. ເຮັດມື້ນີ້ເລີຍບໍ່ແມ່? ເບິດຫັ້ນແຫຼະ ແຊ່ເຫັດໄວ້ ຍັງຫຼາຍວຽກພີ່ນ້ອງເອີຍ. ໃຫ້ແມ່ເຂົາມາເສີບຕຳໝາກຫຸ່ງ. ດຽວຊອຍໝາກແຕງກ່ອນພີ່ນ້ອງ ຊອຍໝາກແຕງ ມັນຊິໄວ້ກັບລາບເນາະ ໝາກແຕງນີ້. ໜາວແຮງພີ່ນ້ອງເອີຍ ໜາວເຢັນ. ຄືນນີ້ກໍຝົນຕົກ. ລົງນ້ຳອຸ່ນ ເຮັດນ້ຳອຸ່ນ ເຮັດກິນ ແມ່ພໍ່ ເອົາ ເຮັດຊະ ໝາກແຕງກໍເປັນໜ່ວຍຂອງເຂົາ. ເພິ່ນກຽມຈະແຫ່ໄຟຂຶ້ນເຮືອນພີ່ນ້ອງ ເພິ່ນກຽມຈະເອົາໄຟຂຶ້ນເຮືອນເນາະ ເຮັດຮີດຄອງ. ເອົາມາທາງນີ້ຊະແມ່ ເອົາມາທາງນີ້ ເອົາມາກິນເນາະ ໂອ້ຍ ມາກໍບໍ່ໄດ້ ໄດ້ ບໍ່ໄດ້ ອັນກໍໄວ້ໄວ້ທາງໂຕະນີ້ລະ ເອົາໄວ້ຫັ້ນແຫຼະ ໄວ້ຫັ້ນກໍໄດ້ ເອົາໄວ້ຫັ້ນແຫຼະ ປະຕູພັງບໍ່ໄດ້ ແຮງໆ. ທາງນີ້ຈະເປັນປູ່ຍ່າເດີ ປູ່ຍ່າຖ້າເອົາລູກໃພ້. ເປີດເກົ່າແລ້ວ ໃໝ່ແທ້ຈະເປັນພຸ້ນແຫຼະ 10 ໂມງພຸ້ນໄປ. ເຂົ້າມາ ເຂົ້າມາເດີ ໄປເຈົ້າ ນີ້ບອກເລີຍ ເຈົ້າ ລູກເຈົ້າມາເຮືອນມາຊານ ຮັບລູກໃພ້ມາເຮັດ ມາຄ້ຳມາຄູນເຮືອນຊານ ມີມີແຮງ ຄອບຄົວເຮືອນຊານ ລູກເຈົ້າ ໄດ້ເຈັບໄດ້ໄຂ້ ຄົນໃຫ້ລ່ຳລວຍເດີ ສ້າງໃຫ້ລູກປຸກໃຫ້ຂຶ້ນໄດ້ ບາດນີ້ຈະໄປ ດຽວນີ້ມື້ສັ້ນບັນດີແລ້ວ ດີແລ້ວ ມາສັ່ງກະມາທຳ ລູກເຈົ້າເອົາເງິນມາສັ່ງ ເອົາ ເອົາມາ ດີແລ້ວ ມາສ້າງ ມາສ້າງ